ໃນວັນທີ 10 ກຸມພາ 2026 ນີ້, ຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ໄດ້ເປີດກອງປະຊຸມໃຫຍ່ຄັ້ງທີ 1 ຂຶ້ນຢ່າງເປັນທາງການ ຢູ່ທີ່ຫ້ອງປະຊຸມຂອງຕົນ ພາຍໃຕ້ການເປັນປະທານຂອງທ່ານ ອຸດົມ ວົງໄກສອນ ເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ໂດຍກຽດເຂົ້າຮ່ວມຂອງສະຫາຍ ບຸນລ້ຽງ ດວງສະເພົາທອງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ມີເລຂາໜ່ວຍພັກ, ສະມາຊິກພັກພະແນກຮາກຖານ ແລະ ຕາງໜ້າຄະນະພັກ, ໜ່ວຍພັກອ້ອມຂ້າງ ຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານ ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ແຕ່ປີ 2022-2025. ຄະນະພັກຮາກຖານໄດ້ຮັບການສ້າງຕັ້ງຂຶ້ນຕາມມະຕິຕົກລົງຂອງຄະນະປະຈຳພັກແຂວງ ສະບັບເລກທີ 540/ຄປພຄ ລົງວັນທີ 12 ສິງຫາ 2025 ໄດ້ມີການເຄື່ອນໄຫວຕາມພາລະບົດບາດເປັນເສນາທິການໃຫ້ຄະນະພັກຂັ້ນເທິງ ໃນການຈັດຕັ້ງ, ນຳພາ, ຄຸ້ມຄອງ ແລະ ພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວພາຍໃນແຂວງບໍລິຄຳໄຊ. ເຊິ່ງກ່ອນໜ້ານີ້ 4 ປີຜ່ານມາ, ກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານ ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ໄດ້ໄຂຂຶ້ນໃນວັນທີ 14 ກຸມພາ 2022 ໄດ້ເລືອກຕັ້ງເອົາຄະນະພັກຮາກຖານຈຳນວນຫ້າສະຫາຍ, ມາຮອດເດືອນກັນຍາ 2022 ຂັ້ນເທິງໄດ້ມີການສັບຊ້ອນເອົາສະຫາຍເລຂາຄະນະພັກຮາກຖານໄປຮັບໜ້າທີ່ໃໝ່ຢູ່ແຂວງ ແລ້ວແຕ່ງຕັ້ງບົ່ງຕົວສະຫາຍຮອງເລຂາເປັນເລຂາຄະນະພັກຮາກຖານ ແລະ ບົ່ງຕົວເອົາສະຫາຍປະທານກວດກາເປັນຮອງເລຂາ, ຮອງປະທານກວດກາເປັນປະທານກວດກາ ແລະ ແຕ່ງຕັ້ງເລຂາໜ່ວຍພັກທ່ອງທ່ຽວເປັນຄະນະພັກຮາກຖານ. ມາຮອດເດືອນກໍລະກົດ 2024 ຄະນະພັກຮາກຖານໜຶ່ງສະຫາຍໄດ້ພັກຜ່ອນຮັບອຸດໜູນບຳນານ, ຄະນະພັກຮາກຖານຍັງສີ່ສະຫາຍ, ເຊິ່ງປະກອບມີຫ້າໜ່ວຍພັກຂຶ້ນກັບຄື ໜ່ວຍພັກຖະແຫຼງຂ່າວ, ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ, ໜ່ວຍພັກບໍລິຫານ ແລະ ໜ່ວຍພັກສະຖານີວິທະຍຸໂທລະພາບ. ມີສະມາຊິກພັກທັງໝົດ 63 ສະຫາຍ, ຍິງ 24 ສະຫາຍ, ສຳຮອງສູນສະຫາຍ. ມາຮອດເດືອນສິງຫາ ປີ 2025 ໄດ້ມີຄຳສັ່ງຂອງຄະນະປະຈຳພັກແຂວງ ສະບັບເລກທີ 539/ຄປພຄ ລົງວັນທີ 12 ສິງຫາ 2025 ວ່າດ້ວຍການຍຸບຄະນະພັກຮາກຖານ ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ແລ້ວອອກມະຕິຕົກລົງສະບັບເລກທີ 540/ຄປພຄ ລົງວັນທີ 12 ສິງຫາ 2025 ວ່າດ້ວຍການສ້າງຕັ້ງຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ມີຄະນະພັກຮາກຖານສາມສະຫາຍ, ເຊິ່ງປະກອບມີສາມໜ່ວຍພັກທີ່ຂຶ້ນກັບຄື ໜ່ວຍພັກວັດທະນະທຳ, ໜ່ວຍພັກທ່ອງທ່ຽວ ແລະ ໜ່ວຍພັກບໍລິຫານ, ມີສະມາຊິກພັກທັງໝົດ 37 ສະຫາຍ, ຍິງ 16 ສະຫາຍ, ສຳຮອງສອງສະຫາຍ. ຄະນະພັກໄດ້ເອົາໃຈໃສ່ນຳພາຊີ້ນຳສະມາຊິກພັກ, ພະນັກງານລັດຖະກອນ ຫັນລົງກໍ່ສ້າງຖານການເມືອງ, ພັດທະນາຊົນນະບົດຮອບດ້ານ ຕາມຊີ້ແນະໃນສີ່ຄາດໝາຍ. ໃນ 4 ປີຜ່ານມາ, ຄະນະພັກ, ພະນັກງານຫຼັກແຫຼ່ງຂອງພະແນກ ໄດ້ລົງຮາກຖານຕາມສາຍຕັ້ງ, ຊຸກຍູ້ວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວຢູ່ຂັ້ນເມືອງ, ຫັນເອົາພະນັກງານລົງກໍ່ສ້າງຖານຕາມສາຍຕັ້ງເພື່ອຊ່ວຍເມືອງ ແລະ ບ້ານ ເປັນຕົ້ນ ການຕິດຕັ້ງສ້ອມແປງໂທລະໂຄ່ງ, ການປະກາດຮັບຮອງບ້ານວັດທະນະທຳ, ການເປີດ ແລະ ປິດກິດຈະກຳປີທ່ອງທ່ຽວ ແລະ ວຽກງານອື່ນໆ. ກອງປະຊຸມຍັງໄດ້ປ່ອນບັດເລືອກຕັ້ງເອົາເລຂາຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກທັງໝົດເຈັດສະຫາຍ, ເລືອກເອົາຫ້າສະຫາຍ. ຜ່ານການປ່ອນບັດລົງຄະແນນສຽງ, ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກເອົາສະຫາຍ ອຸດົມ ວົງໄກສອນ ເປັນເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ເລືອກເອົາສະຫາຍ ພູວັນ ໄຊຍະສານ ເປັນຮອງເລຂາຄະນະພັກຮາກຖານ, ເລືອກເອົາສະຫາຍ ໄຊຄຳ ປັນຍານຸວົງ ເປັນປະທານກວດກາຜູ້ກວດກາ, ເລືອກເອົາສະຫາຍ ພູວຽງ ພິມມະວົງສາ ແລະ ສະຫາຍ ລັງສີ ໂພຄາສົມບັດ ເປັນປະທານກວດກາ. ຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍ ບຸນລ້ຽງ ດວງສະເພົາທອງ ຮອງປະທານຄະນະກຳມະການປົກຄອງແຂວງ, ເຊິ່ງສະຫາຍໄດ້ເນັ້ນໃຫ້ຄະນະພັກຊຸດໃໝ່ສືບຕໍ່ເພີ່ມທະວີ ຖືເອົາວຽກງານການເມືອງແນວຄິດເປັນກົກ, ສຶກສາອົບຮົມໃຫ້ສະມາຊິກພະນັກງານໃຫ້ມີຈັນຍາບັນ, ມີຄວາມຊື່ສັດບໍລິສຸດ, ມີນ້ຳໃຈເສຍສະຫຼະ, ຖືຜົນປະໂຫຍດສ່ວນລວມຫຼາຍກວ່າສ່ວນຕົວ, ເອົາໃຈໃສ່ປັບປຸງການຈັດຕັ້ງໃຫ້ສອດຄ່ອງເໝາະສົມກັບສະພາບເງື່ອນໄຂຄວາມເປັນຈິງ.